ເປັນຕົວແທນຈາກກຸ່ມ C ມາຝຶກເປັນພະນັກງານນຳທ່ຽວທີ່ສວນປະຕູໄຊ. ກ່ອນອື່ນໝົດ ພວກເຮົາຈະມາຮູ້ຈັກຊື່ສຽງລຽງນາມກັນກ່ອນ. ໂດຍ ຂ້າພະເຈົ້າມີຊື່ວ່າ ທ້າວປາວ ເນັ່ງຂາວ. ຂ້າພະເຈົ້າມີຊື່ວ່າ ທ້າວຊາຍແຫວນ ແຫວນວົງສາ. ຂ້າພະເຈົ້າຊື່ ນິພາພອນ ສໍໄຊຍະວົງ. ຂ້າພະເຈົ້າຊື່ ວອນໃຈ ສອງສຸວັນນະວົງ. ຂ້າພະເຈົ້າຊື່ ສີສະເຫວີຍ ລັດຕະນາໄລ. ຂ້າພະເຈົ້າຊື່ ຕຸວີ ຈັນທະລັງສີ. ຂ້າພະເຈົ້າຊື່ ທ້າວຕຸຍາ. ຂ້າພະເຈົ້າເອງມີຊື່ວ່າ ທ້າວສອນໄຊ ສີຫາລາ. ພາບເຂົ້າສູ່ສວນປະຕູໄຊ. ເຈົ້າ ສວນປະຕູໄຊເປັນສະຖານທີ່ທ່ອງທ່ຽວແຫ່ງປະຫວັດສາດອັນສຳຄັນຂອງປະເທດລາວ. ເຈົ້າ ຂະນະນີ້ພວກຂ້າພະເຈົ້າໄດ້ນຳພາບັນດາທ່ານມາຢູ່ທີ່ໜ້າກ້ອງສັນຕິພາບໂລກ. ເຈົ້າ ຂ້າພະເຈົ້າເຊື່ອວ່າຫຼາຍທ່ານຈະຄຸ້ນເຄີຍກັບກ້ອງສັນຕິພາບໂລກນີ້ດີ ເພາະວ່າກ້ອງສັນຕິພາບໂລກຈະຕັ້ງຢູ່ໜ້າຖະໜົນໄກສອນ ພົມວິຫານ. ຫຼາຍຄົນຈະບໍ່ຮູ້ວ່າກ້ອງສັນຕິພາບໂລກມີຄວາມໝາຍແນວໃດ. ດັ່ງນັ້ນ ມື້ນີ້ພວກເຮົາຈະມາບອກຄວາມໝາຍຂອງກ້ອງສັນຕິພາບໂລກກໍຄື ລັດຖະບານ ແລະ ປະຊາຊົນລາວບັນດາເຜົ່າ ກໍໄດ້ຕົກລົງເຫັນດີກັນເປັນເອກະພາບ ກຳນົດເອົາກ້ອງສັນຕິພາບໂລກນີ້ໄວ້ທີ່ສວນປະຕູໄຊ, ເຊິ່ງໃຫ້ຕັ້ງປິ່ນໜ້າໄປທາງຖະໜົນໄກສອນ ພົມວິຫານ ເພື່ອເປັນສັນຍະລັກຊີ້ບອກໃຫ້ຄົນທີ່ເຂົ້າມາຢ້ຽມຢາມປະເທດລາວໄດ້ເຫັນວ່າ ປະເທດລາວເປັນປະເທດໜຶ່ງທີ່ມີສັນຕິພາບ, ມີຄວາມສະຫງົບສຸກ ແລະ ມີສະຖຽນລະພາບ ດັ່ງໃນກ້ອງສັນຕິພາບໂລກນີ້. ເຈົ້າ ເຊິ່ງພາຍໃນກ້ອງຈະມີພວກສັນຍະລັກທີ່ບົ່ງບອກສາສະໜາ ແລະ ກໍພູມສາດຕ່າງໆຂອງບັນດາປະເທດສັນຕິພາບ. ເຊິ່ງຢູ່ພາຍໃນກ້ອງສັນຕິພາບໂລກຈະມີຮູບສັນຍະລັກຕ່າງໆ ແລະ ຮູບທຸງຊາດຂອງບັນດາປະເທດຄະນະສັນຕິພາບ ແລະ ສາມັກຄີຂອງລາວ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 1 ສິງຫາ ປີ 1983 ເຊິ່ງແມ່ນສະພາສັນຕິພາບໂລກ ຮ່ວມກັບບັນດາອົງການຈັດຕັ້ງສັນຕິພາບ ແລະ ລະດັບພາກພື້ນ ເຊັ່ນ ອົງການຈັດຕັ້ງສາມັກຄີປະຊາຊົນອາຊີ, ອາຟຣິກາ ແລະ ອາເມລິກາລາຕິນ ສ້າງຕັ້ງຂຶ້ນໂດຍມີຈຸດປະສົງເພື່ອສະໜັບສະໜູນ ແລະ ປະກອບສ່ວນຕໍ່ສູ້ເພື່ອສັນຕິພາບຢູ່ໃນພາກພື້ນ ແລະ ໃນໂລກ. ໃນສະຖານທີ່ປະຕູໄຊແຫ່ງນີ້ມີສິ່ງອຳນວຍຄວາມສະດວກ ເຊັ່ນ ສະຖານທີ່ຮ້ານອາຫານ ແລະ ຫ້ອງນ້ຳທີ່ຄອຍໃຫ້ບໍລິການທຸກໆມື້. ນອກຈາກນີ້ຍັງມີສະຖານທີ່ຈອດລົດຈັກ, ສະຖານທີ່ຈອດລົດໃຫຍ່ທີ່ມີຄວາມສະດວກ ແລະ ກວ້າງຂວາງ. ໄຊແຫ່ງນີ້ແມ່ນຖືກສ້າງຕັ້ງຂຶ້ນເມື່ອປີ 1962 ໂດຍແມ່ນຝີມືການອອກແບບຂອງຊາວຝຣັ່ງເສດ. ວັນນີ້ເຮົາຊິພາທຸກທ່ານເຂົ້າໄປຍ່າງເຂົ້າໄປຊົມປະຕູໄຊກັນເລີຍ. ເຈົ້າ ໄປພ້ອມກັນເລີຍ. ປະຕູໄຊແຫ່ງນີ້ຖືກສ້າງຕັ້ງຂຶ້ນເມື່ອປີ 1962 ໂດຍແມ່ນຊາວຝຣັ່ງເສດເປັນຜູ້ອອກແບບ. ເພາະການກໍ່ສ້າງປະຕູໄຊແຫ່ງນີ້ໃຊ້ປູນຊີມັງທີ່ອາເມລິກາຊື້ມາ ເພື່ອຈະສ້າງສະໜາມບິນທີ່ນະຄອນຫຼວງວຽງຈັນ ລະຫວ່າງສົງຄາມອິນໂດຈີນ, ແຕ່ພ່າຍແພ້ໄປເສຍກ່ອນ. ດັ່ງນັ້ນ ປະຊາຊົນລາວຈຶ່ງນຳເອົາປູນຊີມັງນີ້ມາສ້າງປະຕູໄຊແທນ ເພື່ອລະນຶກເຖິງນັກຮົບຜູ້ມີນ້ຳໃຈເສຍສະຫຼະຊີວິດໃນສົງຄາມຄັ້ງນັ້ນ. ປະຕູໄຊແຫ່ງນີ້ມີຊື່ອື່ນອີກຢ່າງໜຶ່ງວ່າ ອະນຸສາວະລີ. ຮູບຮ່າງລັກສະນະການສ້າງປະຕູໄຊແມ່ນໄດ້ຮັບອິດທິພົນມາຈາກປະຕູໄຊກຸງປາຣີສ ປະເທດຝຣັ່ງເສດ ເຈົ້າອານານິຄົມສະໄໝນັ້ນ. ປະຕູໄຊມີທັງໝົດສີ່ທິດ. ລັກສະນະສະຖາປັດຕະຍະກຳຂອງປະຕູໄຊກໍຍັງສະແດງໃຫ້ເຫັນຢ່າງຊັດເຈນວ່າ ລັກສະນະສະຖາປັດຕະຍະກຳການສ້າງປະຕູໄຊກໍຍັງມີເອກະລັກຂອງລາວປາກົດໃຫ້ເຫັນຢ່າງຊັດເຈນ ເປັນຕົ້ນແມ່ນພະພຸດທະຮູບທີ່ເປັນສິລະປະແບບລາວໆ. ກ່ອນຈະຂຶ້ນປະຕູໄຊນີ້ ເຮົາຈະພາມາຊື້ປີ້ກ່ອນ ດ້ານຫຼັງນີ້ເນາະ. ເຮົາມາຮອດນີ້ ເຮົາກໍໄດ້ຊື້ປີ້ ນັກທ່ອງທ່ຽວຕ່າງປະເທດແມ່ນ 3000 ກີບ ຄົນລາວແມ່ນ 2000 ກີບ. ບັດນີ້ເຮົາຈະພາຂຶ້ນ. ເຈົ້າ, ພວກເຮົາໄດ້ມາຮອດຊັ້ນທີສອງ ເຊິ່ງວ່າຊັ້ນທີສອງຈະເຫັນຮູບປັ້ນທັງສາມອົງ ເປັນຮູບພະພຸດທະຮູບ ມີທັງສອງດ້ານ, ດ້ານນອກ ແລະ ດ້ານໃນ. ຂຶ້ນບັນໄດຂຶ້ນໄປເບິ່ງຊັ້ນທີສອງ, ຊັ້ນທີສາມ, ຊັ້ນທີສີ່. ຈາກນັ້ນເຮົາກໍຈະພາໄປເບິ່ງສິນຄ້າ. ມາຮອດຊັ້ນທີສອງນີ້ ພວກເຮົາຈະພາມານຳມາເບິ່ງເຄື່ອງຜະລິດຕະພັນສິນຄ້າທີ່ລະນຶກຈາກສີໄມ້ລາຍມືຂອງຄົນລາວ ເຮັດດ້ວຍວັດສະດຸຈາກທຳມະຊາດ ເຊັ່ນ ເຄື່ອງແກະສະຫຼັກຈາກພ້າວ ແກະໝາກພ້າວຈາກພ້າວໄມ້ ແລ້ວກໍເປົ່າແຄນນະ ອັນນີ້ສຳຄັນ. ອັນນີ້ແມ່ນໂຊນຂາຍສິ້ນໄໝ ແຕ່ສິ້ນໄໝຈະເປັນສິ້ນແບບເຮັດດ້ວຍມື ມີຄວາມລາຍລະອຽດ ຈະຕ່ຳລະອຽດຫຼາຍກວ່າ ແລ້ວມັນຈະມີງາມ. ຈະເຮັດປະມານໄດ້ເດືອນໜຶ່ງມາຕ່ຳ ບາງທີກໍບໍ່ຮອດເດືອນ ເພາະວ່າເຈົ້າຕ່ຳເປັນສິບ ເຈົ້າຕ່ຳມື້ໜຶ່ງເຈົ້າໄດ້ສອງສາມຕີນ. ຜືນນີ້ກໍປະມານມື້ໜຶ່ງ ຖ້າເຂົາເຈົ້າຜູ້ຊ່ຽວຊານຕ່ຳ ເຂົາເຈົ້າຈະຕ່ຳແບບນີ້ອອກມາ ຈະເປັນສວຍງາມ ມີຜ້າໄໝທຳມະດາ. ແຕ່ໄໝມ່ອນໄໝນັ້ນບໍ່ເຫັນເຂົາເຈົ້າມາ ມັນຈະແພງ ມີຫຼາຍໄໝ. ເຈົ້າ ດຽວນີ້ຂ້າພະເຈົ້າພາພວກເຮົາມາຮອດຊັ້ນທີ 6 ຊັ້ນນີ້ມີພວກກະແຈຫຼາຍ ແລ້ວກໍມີສາຍມືທີ່ນີ້ສວຍງາມ. ເມື່ອເຮົາກັບບ້ານເຮົາຊື້ນີ້ໄປຕໍ່ພໍ່ແມ່ພີ່ນ້ອງຢູ່ກັນ ກະແຈທີ່ສວຍງາມ. ມີກະເປົາ ຕົວນີ້ກໍເຮັດຮູບ ນີ້ກໍເປັນສາຍ ແລ້ວກໍມີສາຍຕົວນີ້ ແລ້ວກໍມີກະເປົາຕົວນີ້. ນີ້ເຮົາມາຮອດວຽງຈັນ ນີ້ເຮົາມາຮອດຊັ້ນທີ 6 ເຮົາຕ້ອງ ເຮົາຕາມມາຊື້ສິນຄ້າທີ່ມີຕົວນີ້ໄປຕອບກັບພໍ່ແມ່ພີ່ນ້ອງຢູ່ກັນ. ພວກກະແຈແຟຊັ່ນຕົວນີ້ມີຫຼາຍສີ ທີ່ເຮັດດ້ວຍມື ແບບດ້ວຍມື ຈະຫຍິບເອົາ ແບບເອົາມືຫຍິບເອົາໄດ້. ເປັນແຟຊັ່ນ ມີຫຼາຍສີ ສີແດງ ສີຟ້າ ສີ ແລ້ວໃນຕອນນີ້ເນາະ ເຮົາມາເຖິງຊັ້ນທີ 5 ເປັນອີກໜຶ່ງທີ່ມີບໍລິເວນກວ້າງ ແລະ ມີຂັ້ນໄດເພື່ອຈະໄປລົງ. ແລະ ໃນຕອນນີ້ພວກເຮົາຈະນຳພາທ່ານໄປສູ່ຈຸດຊົມວິວສຸດທ້າຍ. ເຈົ້າ ໃນຕອນນີ້ເຮົາກໍມາຮອດຊັ້ນທີ 6 ແລ້ວເນາະ. ຊັ້ນທີ 6 ນີ້ ເຮົາສາມາດແນມເຫັນບັນຍາກາດທິວທັດຂອງຕົວເມືອງໄດ້ຢ່າງງົດງາມ ແລະ ກວ້າງຂວາງ. ເຊິ່ງຈຸດທີ 1 ນີ້ ເຮົາກໍຈະເຫັນສວນສາທາລະນະ ອອກແບບໂດຍຮູບຊົງເລຂາຄະນິດ ແລະ ວິວຂອງນ້ຳພຸຍາມເຊົ້າ ແລະ ຍາມແລງທີ່ງາມ. ແລະ ຈຸດນີ້ເຮົາຈະສາມາດແນມເຫັນຄອງສັນຕິພາບໂລກ ທີ່ບົ່ງບອກເຖິງຄວາມສາມັກຄີທົ່ວໂລກ. ແລະ ຈຸດທີ 2 ນີ້ເຮົາສາມາດແນມເຫັນສຳນັກງານນາຍົກລັດຖະມົນຕີ. ແລະ ຊັ້ນນີ້ເຮົາຈະສາມາດແນມເຫັນກະຊວງຍຸຕິທຳ ແລະ ຍອດຊໍ່ຟ້າສາມຍອດໄດ້ຢ່າງຊັດເຈນ. ແລະ ເຊິ່ງຈຸດທີ 4 ນີ້ເນາະ ເຮົາຈະສາມາດແນມເຫັນຫໍຄຳ ແລະ ໂຮງຮຽນອຸດົມວຽງຈັນ, ເຫັນການໄປການມາຂອງນັກຮຽນໄດ້ຢ່າງຈະແຈ້ງ. ຍອດຊໍ່ຟ້າເປັນຍອດທີ່ສູງສຸດ, ມີຫ້າຍອດ, ປຽບເໝືອນປາສາດລາຊະວັງ. ຍອດຊໍ່ຟ້າທັງຫ້າຍອດນີ້ໝາຍເຖິງບັນຈະລີຫົວໃຈຫຼັກ, ການນຳຊີ້ວິຖີຊີວິດໃຫ້ແກ່ນັກການເມືອງ ໃນການປົກຄອງປະເທດຫ້າປະການ ຕາມຫຼັກພະພຸດທະສາສະໜາສາຍກາງ ທີ່ເຕັມໄປດ້ວຍມິດໄມຕີແກ່ສັກສີ ແລະ ຈະເລີນຮຸ່ງເຮືອງຖາວອນ. ແລະ ໃນຍອດຊໍ່ຟ້ານີ້ຈະມີຮູບພະສີ່ໜາມຕິດໄວ້ສີ່ທິດ. ເຈົ້າ ຕອນນີ້ເປັນເຖິງຈຸດສຸດທ້າຍ ເຮົາຈະນຳພາທຸກທ່ານໄປເຖິງຈຸດສຸດທ້າຍຂອງປະຕູໄຊ. ແລ້ວໃນຕອນນີ້ເຮົາກໍມາເຖິງຈຸດສຸດທ້າຍເນາະ ເປັນຈຸດສູງສຸດຂອງປະຕູໄຊ ເປັນຈຸດໜຶ່ງທີ່ນັກທ່ອງທ່ຽວໄດ້ມາແລ້ວຕ້ອງໄດ້ມາຂຶ້ນປະຕູໄຊ ເພາະນັ້ນບໍ່ໄດ້ມາຮອດ ບໍ່ໄດ້ມາເຖິງ. ຈຸດນີ້ກໍເປັນຈຸດໜຶ່ງທີ່ສາມາດແນມເຫັນວິວທີ່ສວຍງາມ ໄປຕະຫຼອດທິດທາງຂອງຕົວເມືອງນະຄອນຫຼວງວຽງຈັນ. ມາຈຸດນີ້ກໍເປັນອີກຈຸດໜຶ່ງທີ່ເຮົາສາມາດແນມເຫັນທາງຄອງສັນຕິພາບ ຫຼືວ່າທາງໜ້າຂອງປະຕູໄຊຂອງເຮົາເນາະ. ແລ້ວຕອນນີ້ການເດີນທາງຂອງເຮົາກໍໄດ້ສິ້ນສຸດລົງໄປແລ້ວເນາະ ເຮົາຈະພາທຸກທ່ານຍ່າງລົງເພື່ອຈະກັບໄປບ້ານເລີຍ. ໄປເລີຍ.